ດຽວນີ້ຖະໜົນຢູ່ວຽງຈັນນີ້ຖືວ່າໄດ້ອັບເກຣດຫຼາຍແລ້ວ ແຕ່ວ່າເວົ້ານີ້ແມ່ນສະເພາະໃນຕົວເມືອງເດ້ເນາະ ແຕ່ວ່າບາງບ່ອນເດີ ປູແບບນີ້ນີ້ແຫຼະ ຖືວ່າເຫັນເປັນຂຸມລະ ບາງຈຸດຊື່ໆດອກເນາະ ຖືວ່າເຫັນເປັນຂຸມລະນະ. ດຽວເຮົາຊິພາໄປອັບເດດເບິ່ງການກໍ່ສ້າງ BRT ເພາະວ່າເພິ່ນສັ່ງຮື້ຖອນຫັ້ນນະ ແຖວເຂດປະຕູໄຊລົງໄປນະ ວ່າເຮັດລະບໍ່ຕອນນີ້ເນາະ ຢູ່ແຖວນີ້. ເຈົ້າ ສຳລັບຖະໜົນເສັ້ນນີ້ກະຖືວ່າເປັນຖະໜົນ ຊິວ່າຮ່ອມກໍວ່າໄດ້ເນາະ ແຕ່ວ່າເປັນຈຸດຢູ່ທາງເບື້ອງຫຼັງຂອງທາງ ຫສນຍ ຫຼືວ່າສຳນັກງານນາຍົກລັດຖະມົນຕີ. ກໍຖືວ່າເປັນຖະໜົນທີ່ໄດ້ມີການອັບເກຣດຂຶ້ນມາໃໝ່ ໃຫ້ມີການປູຢາງທີ່ໜາຂຶ້ນມາ ແລ້ວກະຂີດເສັ້ນແຕ້ມເສັ້ນ ກະໄປມາສະດວກສະບາຍ. ຄັນທາງດີແບບນີ້ແລ້ວນີ້ນະ ເຈົ້າ ທ່ານຜູ້ຊົມ ຜູ້ຄົນກໍຢາກທ່ຽວເນາະ. ສົມມຸດວ່າລົດມັນຕິດ ກໍສາມາດເປັນບ່ອນລະບາຍໄດ້. ສຳລັບສຳນັກງານນາຍົກລັດຖະມົນຕີ ກໍແມ່ນຢູ່ເບື້ອງຊ້າຍມືນີ້ ທີ່ເຫັນເປັນກຳແພງສູງໆນີ້ລະ ແມ່ນເບິດເດ້ຂອບເຂດ ເພາະວ່າປິ່ນໜ້າໃສ່ທາງປະຕູໄຊນະເຈົ້າ. ສ່ວນວ່ານີ້ເປັນເບື້ອງຂ້າງເນາະ ເບື້ອງຂ້າງ ນ້ອຍເສັ້ນທາງນີ້ ເພາະວ່າມັນເປັນເສັ້ນທາງຮ່ອມ ກໍຄືເວົ້າຫັ້ນນະເຈົ້າ. ຕຶກນີ້ເນາະ ຕຶກເກົ່າທີ່ວ່າຕອນໄຟໄໝ້ເມື່ອກີ້ນີ້ນະ ຕຶກຕອນໄຟໄໝ້. ສຳລັບການແຈ້ງການໂຕ BRT ນີ້ ກໍຖືວ່າເປັນລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເພິ່ນບອກໃຫ້ມ້າງ ອີງຕາມຫາງສຽງຂອງສັງຄົມ ໄດ້ມີການຈົ່ມວ່າ ແລະ ກໍມີການນຳໃຊ້ເສັ້ນທາງທີ່ລົດມັນຕິດແທ້ຕິດວ່າຕົວຈິງຫັ້ນນະເຈົ້າ ທ່ານຜູ້ຊົມ. ສະນັ້ນເພິ່ນຈຶ່ງຕັດສິນໃຈຮື້ຖອນບາງຈຸດບາງສະຖານີອອກ. ດຽວເຮົາຊິໄປເບິ່ງນຳກັນແຕ່ລະຈຸດລະບ່ອນວ່າມັນເປັນຈັ່ງໃດ. ເຈົ້າ ຢູ່ເບື້ອງຂວາມືນີ້ຖືວ່າເປັນໂຮງຮຽນອຸດົມວຽງຈັນ. ສຳລັບຜູ້ທີ່ວ່າຍັງບໍ່ທັນໄດ້ເຄີຍມານະຄອນຫຼວງວຽງຈັນເນາະ ແລ້ວກະຜູ້ທີ່ຢູ່ຕ່າງປະເທດດົນນານແລ້ວບໍ່ໄດ້ມາກະບໍ່ຈື່ໄດ໋ເຈົ້າ. ສະນັ້ນກະເບິ່ງຄລິບນີ້ໄປກ່ອນ. ສ່ວນເບື້ອງຊ້າຍມືແມ່ນສຳນັກງານນາຍົກລັດຖະມົນຕີ. ເຮົາກໍອອກມາສູ່ຖະໜົນລ້ານຊ້າງ ກ່ຽວວຽນກັນໄປນີ້ແຫຼະເນາະເຈົ້າ. ມາຮອດນີ້ຢ່າຊິໄປເບື້ອງຊ້າຍມືເດີ ເພາະວ່າເສັ້ນທາງນີ້ມັນເປັນເສັ້ນທາງອ້ອມ ແລະ ເປັນຂາຂຶ້ນເຈົ້າ. ເຮົາສັງເກດເຫັນໄດ້ວ່າຕາມຂອບເຂດສວນປະຕູໄຊ ເພິ່ນເອງກະມີການປະດັບປະດາທຸງຜັກທຸງດັດເນາະ ເນື່ອງຈາກວ່າເປັນການທີ່ຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ ແລະກະເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ສະນັ້ນກໍໄດ້ມີການປະດັບປະດາ ແລະກໍມີຫຼາຍໜ່ວຍງານໄດ້ກຽມຄວາມພ້ອມເດ້ ໂດຍສະເພາະແມ່ນທາງກອງທັບນີ້ ທາງ ປກສ ປກຊ ນີ້ແມ່ນກຳລັງມີການຝຶກຊ້ອມຫັດແອບ ເພື່ອຈະສວນສະໜາມຕ້ອນຮັບວັນຊາດທີ 2 ທັນວາຄົບຮອບ 50 ປີ. ນີ້ທີ່ເຫັນນີ້ແມ່ນເປັນ BRT ຈຸດປະຕູໄຊ. ຄັນໃສ່ຕາມຈຸດແບບນີ້ ທາງຂ້າງເບື້ອງນີ້ນີ້ ແບບນີ້ນີ້ໄດ້ເນາະ ເພາະວ່າຜູ້ຄົນກໍຈະຂຶ້ນສະບາຍ. ມັນກະສະທ້ອນໃຫ້ເຫັນຫັ້ນລະເຈົ້າ ທ່ານຜູ້ຊົມ ກ່ຽວກັບເລື່ອງການສ້າງສານີ້ ໂດຍສະເພາະແມ່ນ BRT ນີ້ ຖືວ່າຖະໜົນບ້ານເຮົາມັນແຄບເນາະ ໃນເມື່ອມັນແຄບແລ້ວຫັ້ນນະ ເຮົາຍັງໄປເຮັດສະຖານີຢູ່ກາງ ອັນນີ້ມັນກະສົ່ງຜົນກັບຫູກັບຕາໂລດແຫຼະເນາະ ສັງຄົມກະຈົ່ມວ່າຫຼາຍ ຈຶ່ງໄດ້ເປັນການອອກມາໂດຍການທີ່ສັ່ງຮື້ຖອນບາງຈຸດບາງສະຖານີ. ນີ້ເຮົາເຫັນເປັນສີແດງຈັ່ງຊີ້ເບິດນີ້ ແມ່ນວ່າເພິ່ນຈະຮື້ຖອນອອກໝົດເນາະ ອີງຕາມທ່ານ ເລັກໄດ ສີວິໄລ ເດ້ ເພິ່ນບອກ ເພິ່ນກ່າວ. ເຮົາເຮັດພາບສາຍເບິ່ງ ແລ້ວກໍພາບໄວ ນີ້ກໍຄືວ່າຍັງບໍ່ທັນໄດ້ເອົາອອກເທື່ອເນາະ ຈຸດເຂດນີ້ ແຕ່ກໍຈະເອົາອອກ. ຢ່າຟ້າວດີໃຈເດີເຈົ້າທ່ານຜູ້ຊົມ ວ່າເອົາອອກແລ້ວນີ້ນາ ເຮົາຈະໄດ້ໃຊ້ຮ່ວມກັບ BRT ບໍ່? ອັນຕາມຫຼັກການແທ້ໆນີ້ແມ່ນວ່າບໍ່ສາມາດທີ່ຈະໄປໃຊ້ຮ່ວມກັນກັບ BRT ໄດ້. ເພິ່ນຍັງຈະຂີດເສັ້ນແຕ້ມເສັ້ນບໍ່ໃຫ້ເຂົ້າໄປໃນຈຸດຫັ້ນເດ້. ເອົາ ນີ້ອີກ ກໍຖືວ່າເປັນອີກມຸມໜຶ່ງເນາະ ທີ່ເຮົາ ຈະປິ່ນໜ້າໄປຫາທາງປະຕູໄຊ ແຖວຈຸດບ່ອນ ອັນນ່າ ຫຍັງເກາະ ບ່ອນທີ່ວ່າເປັນອະນຸສອນຂອງທ່ານສຸພານຸວົງຫັ້ນນະເຈົ້າ. ແລ້ວກະນີ້ອີກ ຖືວ່າເປັນເສັ້ນທາງທີ່ຈະມາຮອດບ່ອນໂພນສະອາດ. ເຮົາກະເຫັນວ່າຍັງບໍ່ທັນໄດ້ມີການຮື້ຖອນເທື່ອ. ອີກບໍ່ດົນເນາະເຈົ້າ, ການຮື້ນີ້ງ່າຍກວ່າກ່ອນການສ້າງເຈົ້າ. ສ່ວນນີ້ກະຖືວ່າແມ່ນເປັນຈຸດທີ່ທາງໜ່ວຍງານຮັບຜິດຊອບກຳລັງຮື້ຖອນ BRT ຢູ່ທີ່ທາງກາງເມືອງ ບໍ່ແມ່ນກາງເມືອງຕິ ເວົ້າຜິດ ບໍ່ແມ່ນ ຢູ່ທີ່ທາງກາງຄູຖະໜົນເສດຖາທິລາດເດີ. ເອົາອອກແລ້ວເນາະ, ເອົາອອກລະ ຮື້ຖອນອອກແລ້ວ. ເພາະວ່າຈຸດນີ້ກະແມ່ນນອນຢູ່ໃນຈຸດທີ່ເພິ່ນໄດ້ມີການສັ່ງຮື້ຖອນ. ເສັ້ນທາງນີ້ກໍຈະມາຮອດອັນຖະໜົນລ້ານຊ້າງ. ນີ້ອີກກໍເປັນມຸມໜຶ່ງເນາະເຈົ້າທ່ານຜູ້ຊົມ ທີ່ເພິ່ນໄດ້ຮື້ຖອນອອກແລ້ວ ຢູ່ຈຸດທີ່ເສັ້ນທາງຈະມາອອກໄປຫາສະຖານທູດຝຣັ່ງ. ເຮົາກໍເຫັນວ່າເອົາອອກແລ້ວເນາະ, ຮື້ອອກແລ້ວ. ແຕ່ກໍຄືເກົ່າ, ຢ້ຳອີກຄືເກົ່າວ່າ ເຖິງຈະເອົາອອກ ແມ່ນວ່າຈະມີການຂີດເສັ້ນແຕ້ມເສັ້ນໃສ່ເພື່ອບໍ່ໃຫ້ຜ່ານ. ຈຸດຂອບເຂດນີ້ແມ່ນຢູ່ທີ່ດົງໂດກເດີເຈົ້າທ່ານຜູ້ຊົມ, ຢູ່ດົງໂດກ. ເຮົາພະຍາຍາມທີ່ຈະໃຫ້ທ່ານຜູ້ຊົມໄດ້ເຫັນໃນຫຼາຍຈຸດຫຼາຍບ່ອນ, ແມ່ນວ່າເອົາອອກແລ້ວ ຕອນນີ້ຮື້ຖອນອອກໝົດແລ້ວ. ນີ້ກຳລັງເອົາອອກ. ຈາກທີ່ທ່ານຜູ້ຊົມເຫັນຢູ່ຕອນນີ້ ແມ່ນເປັນການທົດລອງຂີ່ BRT ໃນຊ່ວງທີ່ເພິ່ນໄດ້ທົດລອງ. ຕ້ອງຂໍຂອບໃຈນຳເຈົ້າຂອງວິດີໂອນີ້ ທີ່ເພິ່ນໄດ້ບັນທຶກພາບກ່ຽວກັບເລື່ອງການທົດລອງແລ່ນ. ມັນກໍຈະເປັນລັກສະນະແບບນີ້ເຈົ້າທ່ານຜູ້ຊົມ. ສັງເກດເບິ່ງເປັນຫຍັງລົດເມເຫຼືອງນີ້ມີສິດໄປໄວກວ່າລົດທົ່ວໄປ, ເນື່ອງຈາກວ່າຈະມີໄຟແດງຕ່າງຫາກຢູ່ຫັ້ນອີກ. ເວລາຂີ່ເຂົ້າມາແລ້ວນີ້ ຕ້ອງໄດ້ເຂົ້າມາຮອດຈຸດສະຖານີ ແລ້ວກໍມາຈອດຢູ່ຈັ່ງຊີ້ເນາະ, ມາຈອດເພື່ອເອົາຄົນຂຶ້ນ ເອົາຄົນລົງຕ່າງໆນີ້ນະ. ນີ້ແມ່ນເປັນລະບົບຂອງ BRT ຢູ່ພາຍໃນລົດ, ບໍ່ວ່າຈະເປັນ ເວົ້າເນາະ, ການເວົ້າໃຫ້ຜູ້ໂດຍສານໄດ້ຮັບຮູ້ຢູ່ພາຍໃນ, ແລ້ວກໍມີຈໍສະແດງກ່ຽວກັບເລື່ອງຕົວໜັງສື ຮອດສະຖານີ ຮອດຈຸດບ່ອນໃດບ່ອນໃດຈັ່ງຊີ້ ກໍຈະມີບອກເນາະ. ນີ້ກໍແມ່ນເປັນຕັ່ງນັ່ງສຳລັບຜູ້ໂດຍສານ. ຕອນນີ້ເຮົາເຫັນວ່າມີສອງເລນເນາະ, ກໍຄືເລນໄປເລນກັບຂອງ BRT. ສະນັ້ນຕໍ່ໄປເຮົາກໍຈະບໍ່ໄດ້ເຫັນຄູ່ກັ້ນທາງຂອງ BRT ຈະເຫັນແຕ່ເປັນການຂີດເສັ້ນແຕ້ມເສັ້ນ. ແອດມິນນີ້ຄ່ອນຂ້າງໝັ້ນໃຈວ່າຜູ້ຄົນຈະມາໃຊ້ຮ່ວມ BRT ແນ່ນອນ, ຫຼັງຈາກທີ່ເອົາຄູນັ້ນອອກ ແຮ່ງຈະສັບສົນກັນຕື່ມບາງຢ່າງ.